ບາຍດີ. ເປັນຄັ້ງແລກທີ່ວ່າພວກເຮົາອອກມາຖ່າຍເອົາດໍ ແມ່ນແລ້ວ ເນາະ ຄືທີ່ຜ່ານມາເຮົາຖ່າຍແຕ່ຢູ່ໃນສະຕູວ່າຊັ້ນໄປ ແຕ່ຮອບນີ້ເຮົາມາຖ່າຍເອົາດໍ ກ່ຽວກັບມີເກມຕົວໜຶ່ງທີ່ວ່າທ່ານຜູ້ຊົມອິນບັອກມາຫາວ່າ ລອງກິນນົມກັບເປັບຊີພ້ອມກັນໄໝ ແຕ່ວ່າກິນພ້ອມກັນຄືຊິກິນບໍ່ໄດ້ ຄືຊິມາຖອກໃສ່ກັນຄືຊິບໍ່ໄດ້ ແຕ່ເຮົາຊິມາກິນນົມຕຸກໜຶ່ງ ຕົວນີ້ແມ່ນປະມານ 830 ml ມິລລິລິດ ແລ້ວເປັບຊີຕົວນີ້ແມ່ນເທົ່າໃດວະ? ຕົວນີ້ແມ່ນ 480 480 ml ຕົວນີ້ກິນນົມເບິດຕຸກໜຶ່ງ ແລ້ວກິນເປັບຊີອີກຕຸກໜຶ່ງ. ເລີ່ມຈາກນົມກ່ອນ. ເອົາ ສາມ ສອງ ໜຶ່ງເດີ ເລີ່ມເດີ. ສາມ ສອງ ໜຶ່ງ. ສາຍຕ້ອງຫຼໍ່ ກາຍ ແລະ ຈິດໃຈຕ້ອງເຂັ້ມແຂງເໝືອນອີ່ພໍ່ ຖາມຕົວເອງຈະອົດໄດ້ບໍ່ ຄິດຄິດໄປໃຈກໍທໍ້ ແຕ່ພໍເລີ່ມໄງຂຶ້ນມາ ປືນບໍ່ເຫຼັກ. ຕັນເລີຍຕົວນີ້. ຢ່າສູ່ໄປເຮັດເດີ ອັນນີ້ລອງໃຫ້ຮູ້ ພໍແລ້ວ ເບິ່ງເພື່ອຄວາມເຮຮາເດີ. ອູ້ ເອື້ອມບໍ່ອອກ ເປັນຈັ່ງໃດ? ເຮີ້ຍ ຮູ້ສຶກວ່າໝີ່ຊິອອກເວີຍ. ເຮີ້ຍ ຫຍັງນີ້? ນິດດຽວ. ເອີຍ ຕັ້ງກັນກ່ອນ. ເຮີ້ຍ ເຮຍ ນັ່ງ. ເຮີ້ຍ ໂອ້ ບິວ. ໝົດ. ເຮຍ ອອກດັກ. ໂອ້ຍ ຕີນ ໂອ້ ນົມມັນຄືແບບອອກທາງທ້ອງດັງວະ. ໂອ້ ກູບໍ່ໄດ້ຕັ້ງໃຈ ອຸດສ່າຄຸມແທບຕາຍ ກູບໍ່ໄດ້ຕັ້ງໃຈ. ໂອ້ ເອົາເຈ້ຍລາວເດີ ກູຢາກຢູ່. ເມື່ອກີ້ມັນຄວບຄຸມບໍ່ໄດ້ ຄວບຄຸມບໍ່ໄດ້ ຢືນຄວບຄຸມບໍ່ໄດ້. ອຸ້ຍ ນົມມັນອອກທາງດັງເວີຍ. ອຸ້ຍ ຊາວມາ. ອຸ້ຍ ກູເບື່ອເປັບຊີກັບນົມນີ້ໄປດົນເລີຍ. ກູຊິບໍ່ກິນອີກ ກູຊິເຊົາ ບໍ່ກິນ ເຊົາ ຫຼົບກ່ອນ ຢ່າມັນພຸ່ງ. ໂອ້ ດີຂຶ້ນເລີຍ. I believe I can ອັນນີ້ຄືອອກເປັນນົມ ຂອງກູຄືມີແຕ່ເປັບຊີ ມັນລົງໄປແລ້ວວະ. ເບິດແລ້ວຊິບອກ ເບິດຕຸກແລ້ວຊິບອກ. ພໍບໍ່? ເອົາຊ່ຳນີ້ແຫຼະ. ກິນນົມເບິດແລ້ວ ກິນເປັບຊີອີກຕຸກໜຶ່ງ ກິນໄດ້ບໍ່? ກິນໄດ້ ແຕ່ມັນຊິຕີກັບນະ. ຖືວ່າເຮົາກະສຳເລັດໃນຄຳທ້າຂອງທ່ານຜູ້ຊົມ. ຢ່າເອົາໄປລອງເຮັດຢູ່ເຮືອນ ມັນຮາກ ມັນກິນບໍ່ໄດ້. ກິນໃນປະລິມານໜ້ອຍໄດ້ ແຕ່ມາກິນເປັນແບບຕຸກໆໃສ່ກັນ ນີ້ຕາຍແນ່ນອນ. ເອົ້າ ໄປເຈີກັນກັບລາຍການທ້າລອງສຸດທ້າຍນີ້. ໃຜເດືອມັກ ໃຜທີ່ວ່າຂີ້ດຽດ ຢ່າລືມກົດໄລ ກົດແຊ ກົດ Subscribe ກົດກະດິ່ງ ຢ່າລືມເຂົ້າໄປຄອມເມັນ. ທ່ານຢາກລອງສິ່ງໃດ ບອກເຮົາ ດຽວເຮົາຈະເປັນຄົນລອງໃຫ້. ແລ້ວເຈີກັນກັບ EP ຕໍ່ໄປ. ບາຍ. ຜູ້ຍິງພຽງແຕ່ມີນ້ອງຊາຍ ຍອມຮັບຄວາມຈິງກໍບໍ່ເຫັນຈະຕາຍ ຕາຍ ຕາຍ.